ເຮົາໄປມັນພຸ້ນທຸກຄົນ ເຮົາລົງລຸ່ມໆພຸ້ນ ຫຼື 30 ປາຍນາທີ. ຂີ້ຫຍັງຫັ້ນ ເຮົາເອີ້ນວ່າແກະເນາະ ແບບຄືແບ້ເນາະ ຄືແບ້. ກຣາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ທຸກໆຄົນ. ມື້ນີ້ບ່າວຄິດໄດ້ເຂົ້າປ່າຄືເກົ່າທຸກຄົນ. ພູເຮົາເອງເນາະ ນີ້ພູໂຕສູງໆ ກັນຢູ່ເທິງຫັ້ນມີພູເຮົາໂລນເດ້ທຸກຄົນ. ກະເຮົາຊິຂຶ້ນ ຫຼືໄປຫາກິນ ຫຼືໄປໃສ່ເບັດແດ່ ຂຽດ ຫຼືວ່າກົບອີ່ຫຍັງຕ່າງໆ ຢູ່ໃນປ່າກະຫາໝົດເນາະທຸກຄົນ. ພູຢູ່ສູງໆ ນີ້ ບັນຍາກາດມັນດີຫຼາຍ. ນີ້ ໂຕນີ້ບໍ່ແມ່ນພູບ້ານຄົນອື່ນເນາະ ຈະເປັນ ໂຕນີ້ກະເປັນພູບ້ານເຮົາເອງ. ເອົາ ທຸກຄົນ ກໍໄປຕິດຕາມນຳກັນເລີຍ. ຮອດປ່າເນາະ ຍັງຢູ່ເທິງ ກະຍັງບໍ່ທັນໄດ້ຮອດເດ້ທຸກຄົນ. ອັນນີ້ ນີ້ທຸກຄົນ ໂຕນີ້ກະເປັນສວນໝູ່ບ້ານເຮົາເອງເນາະ. ໂຕນີ້ກະຕົ້ນໝາກພິກ ແຕ່ວ່າໂຕນີ້ກະຢາສູບເນາະ ຢາສູບທຳມະຊາດ. ເປັນກ້ວຍປ່າເນາະ ບໍ່ແມ່ນກ້ວຍບ້ານເດ້. ເອົາທຸກຄົນ ໄປກັນເລີຍທຸກຄົນ ໄປຕິດຕາມກັນເລີຍ. ທຳມະຊາດນັ້ນດີຫຼືບໍ່ດີກະພີ່ນ້ອງໄປຕິດຕາມເນາະ. ນີ້ທຸກຄົນ ໂອ້ຍ ທຳມະຊາດມັນດີ ດີຂະໜາດເລີຍ. ຕອນນີ້ມັນເຮົາຈະເດີນທາງ ແຕ່ນີ້ມັນຮອດຢູ່ເທິງ ຈະເປັນພູໂລນ ປະມານຊົ່ວໂມງໜຶ່ງເດ້ທຸກຄົນ ບໍ່ແມ່ນງ່າຍໆ. ປະມານເຮົາເລີ່ມເດີນທາງແຕ່ອອກຈາກບ້ານ ຫຼືວ່າ 2 ຊົ່ວໂມງກະຮອດຢູ່ເທິງ ຫຼືວ່າຈຸດປະສົງເຮົາຢູ່ທີ່ 3 ຊົ່ວໂມງແລ້ວ ເຄິ່ງມື້ແລ້ວທຸກຄົນ. ອັນນີ້ທຳມະຊາດສວຍສົດງົດງາມເລີຍເດ້ພີ່ນ້ອງ. ນີ້ ຕົ້ນໄມ້ມັນແບບໃຫຍ່ໆ ຍັງບໍ່ທັນຮອດຢູ່ເທິງເນາະ ຢູ່ເທິງກໍແມ່ນປະມານນັ້ນແຫຼະທຸກຄົນ. ຕົ້ນໄມ້ມັນແບບໃຫຍ່ເນາະ. ໂອ້ ມັນມ່ວນຫຼາຍ ມັນເຂົ້າປ່ານີ້ໄດ້ຍິນວ່າສຽງນົກ ສຽງຫຍັງຮ້ອງເນາະ. ຕອນນີ້ກະບໍ່ໄດ້ມາກັບໝູ່ເນາະ ແຕ່ມາຜູ້ດຽວຢູ່ໃນປ່າ ຫຼືວ່າປືນກະບໍ່ມີ ມີແຕ່ມີດກັບພ້າເນາະ ເຮົາຂຶ້ນ ຫຼືວ່າມີດກັບພ້າແຫຼະປ້ອງກັນຊີວິດເຮົາ ແຕ່ມີປືນມັນໄຄແດ່ ປ້ອງກັນຊີວິດເນາະ. ອັນນີ້ ໂອ້ ທຳມະຊາດມັນດີຫຼາຍເນາະ. ນີ້ທຸກຄົນ ເປັນທຳມະຊາດສວຍສົດງົດງາມເລີຍ. ໝາກອີ່ຫຍັງນີ້ທຸກຄົນ? ອັນນີ້ມັນກອກກິນເນາະ ໂຕນີ້. ອັນນີ້ມັນກອກກິນແນ່ນອນເດ້ທຸກຄົນ. ໂອ້ ຕົກຫຼາຍໆເດ້ ລອງເບິ່ງນີ້. ອັນນີ້ກອກແຫຼະ ກິນໂຕນີ້ເດ້ທຸກຄົນ. ກອກດຳ ກອກດຳແຫຼະ ກິນໂຕນີ້. ຕົ້ນໄມ້ໂຕນີ້ແຫຼະ ຈະເປັນໝາກເນາະ. ພາສາລາວເອີ້ນວ່າໝາກອີ່ຫຍັງ? ພາສາເຮົາເອີ້ນກໍ ຂ້ອຍກໍຍັງບໍ່ໄດ້ຮູ້ເນາະ. ພາສາເຮົາເອງກໍຂ້ອຍຍັງບໍ່ໄດ້ຮູ້. ເອົາໄປກິນ. ຫຼືວ່ານົກກິນ. ຢູ່ເທິງເນາະ ຍັງບໍ່ໄກປານໃດເນາະ ປະມານ 30 ນາທີເຮົາຈະຂຶ້ນໂຕນີ້ ຈະຮອດພູຫົວໂລ້ນ. ເຮົາຂຶ້ນປະມານ 30 ນາທີກະຮອດເລີຍທີ່ພູຫົວໂລ້ນ. ກະພີ່ນ້ອງມາເບິ່ງພູຫົວໂລ້ນທີ່ງາມປານໃດ. ໂອເຄ ໄປເລີຍທຸກຄົນ ໄປອີກ ໂຕນີ້ກະໄປອີກເນາະ. ໂອ້ ໂຕນີ້ມັນຂີ້ນົກເນາະ ຂີ້ນົກ ນົກກິນໝາກໂຕນີ້ແຫຼະທຸກຄົນ ນົກກິນໝາກໂຕນີ້. ອັນນີ້ຕົວນົກນອນ ນອນຢູ່ນີ້ເລີຍ ນົກຕົວຂີ້ໂຕນີ້ເນາະ. ທຸກຄົນ ຢູ່ເທິງກະມີຂ້ອຍເຫັດແຫ້ວເນາະ ແຕ່ວ່າໄປຢາມແຫ້ວເລີຍ ຫຼື ໝານກະບໍ່ໝານກະ ພີ່ນ້ອງຕິດຕາມກະເຮົາຢາມແຫ້ວເນາະ. ນີ້ແຫຼະທຸກຄົນ ເສັ້ນທາງທີ່ຂຶ້ນແຖວຫີນໃຫຍ່ໆໂຕນີ້ໂລດ. ເສັ້ນທາງມັນໂຄດຍາກອີ່ຫຼີເດ້ທຸກຄົນ. ແນວນັ້ນແຫຼະຊີວິດເຮົາ ຊີວິດເຮົາ. ນີ້ ນີ້ພີ່ນ້ອງ ເສັ້ນທາງ ໂອ້ຍ. ອັນນີ້ພີ່ນ້ອງ ເສັ້ນທາງທີ່ທຳມະຊາດມັນງາມເນາະ. ນີ້ນະ ແຖວນີ້ແຫຼະພີ່ນ້ອງ ເສັ້ນທາງນີ້. ຂຶ້ນໂຕນີ້ ຈອດໂຕນີ້ປະມານຍັງ 20 ປາຍນາທີຈະຮອດພູຫົວໂລ້ນເດ້. ໄປຕໍ່ອີກທຸກຄົນ. ນີ້ ໂອ້ ໂຄດເມື່ອຍ ເມື່ອຍແຮງເດ້. ພຸ້ນ ທີ່ຈະເປັນໝູ່ບ້ານເຮົາເນາະ ເປັນຈະຕິດນ້ຳເຊເລີຍ. ອັນຕະລາຍດີເດ້. ຈະຮອດແລ້ວ ປະມານຍັງ 5 ນາທີ ຈະຮອດພູຫົວໂລ້ນ. ມັນຂີ້ຫຍັງຫັ້ນ ເຮົາເອີ້ນວ່າແກະເນາະ ພາສາລາວເອີ້ນວ່າບໍ່ໄດ້ຮູ້. ມັນ ໜ້າຕາມັນແບບຄືແບ້ເນາະ ຄືແບ້ຫັ້ນ ຂີ້ໂຕນີ້. ມັນໄປຫຼາຍ ຫຼາຍ ຫຼາຍເທື່ອ. ອັນນີ້ຮອຍ ຍັງບໍ່ໄດ້ເນາະທຸກຄົນ. ນີ້ ອັນນີ້ທີ່ຊາຍເນາະ ຊາຍທີ່ເຮົາເຮັດແຖວໂຕນີ້ ມັນຢຽບກັນເວລາທີ່ ໄປຢຽບຕົວນີ້ມັນຖືກເລີຍ. ນີ້ ມື້ໃດທີ່ເວລາວ່າງທີ່ວິທີສອນເຮັດໃຫ້ມັນແບບງ່າຍໆເນາະ ຂອງວິທີຊົນເຜົ່າກະໂດເຮັດເນາະ. ນີ້ທຸກຄົນ ປະມານ 2 ນາທີເອົາຂຶ້ນ ນີ້ ບໍ່ຮອດ 1 ນາທີກໍຮອດເນາະ. ນີ້ທຸກຄົນ ເອົາ ໄປກັນເລີຍທຸກຄົນ ດຽວຮອດແລ້ວ. ທີ່ເຂົ້າປ່ານີ້ມັນມ່ວນຫຼາຍເດ້ ທີ່ສຽງນົກ ຫຼືວ່າສຽງອີ່ຫຍັງຮ້ອງ ຫຼາຍໆສຽງຫັ້ນນີ້ ເຂົ້າປ່າ. ຢາກຮອດແລ້ວ ຢາກຮອດແລ້ວ ບໍ່ຮອດນາທີໜຶ່ງ ປະມານນີ້. ຕອນນີ້ປະມານ 10 ໂມງແລ້ວເດ້ທຸກຄົນ ຍັງບໍ່ທັນກິນເຂົ້າເຊົ້າເລີຍ. ໂອ້ຍ ຕອນນີ້ກໍຫິວເຂົ້າແລ້ວເດ້. ໂອ້ ນີ້ທຸກຄົນ ຢາກຮອດແລ້ວ ຢາກຮອດແລ້ວ ເປັນພູໂລ້ນເລີຍ. ນີ້ ນີ້ ຮອດແລ້ວ ຮອດແລ້ວທຸກຄົນ ຮອດແລ້ວພູໂລ້ນ. ໂຕນີ້ມັນຢູ່ເທິງແລ້ວ ທີ່ແມ່ນເຮົາເວົ້າມັນພູໂຕສູງໆເນາະ. ໂຕນີ້ມັນຮອດແລ້ວ ເຮົາຂຶ້ນໄປຜູ້ດຽວໄດ້ຢູ່ປ່າຢູ່ດົງນີ້. ໂອ້ຍ ຄັກຫຼາຍເນາະ ເປັນພູໂລ້ນ. ໂອ້ ທຳມະຊາດສວຍສົດງົດງາມເລີຍ. ອັນນີ້ເປັນພູໂລ້ນເນາະ ແຕ່ກີ້ມັນ ສະໄໝບູຮານຫັ້ນເຂົາເຮັດໄຮ່ເຮັດສວນແຫຼະໂຕນີ້ ນີ້ທຸກຄົນ. ນີ້ພຸ້ນ ຖ້າເຮົາເດີນທາງມັນ ຕອນນີ້ມັນເຮົາໄປພຸ້ນທຸກຄົນ ພຸ້ນເດ້ ມັນຮອດພຸ້ນມັນຈະເຮົາລົງລຸ່ມ ມັນຈະຈຸດບ່ອນເຮົາຢູ່ ມັນຢູ່ລຸ່ມກໍມີຫ້ວຍອີກຫ້ວຍໜຶ່ງ ຈະຫ້ວຍປົງ ປະມານຊົ່ວໂມງໜຶ່ງ ເຮົາເດີນທາງ ແຕ່ນີ້ມັນຮອດພຸ້ນ ມັນຊົ່ວໂມງໜຶ່ງ. ໂອ້ຍ ທຳມະຊາດມັນງາມໆ ໄປເລີຍທຸກຄົນ. ຢູ່ນັ້ນແຫຼະທຸກຄົນ ເຮົາຢາກເຂົ້າປ່າ ຫາກິນຢູ່ປ່າຢູ່ດົງ ທີ່ທຳມະຊາດມັນດີ ມັນບໍ່ໄດ້ຊົນກັບອີ່ຫຍັງເນາະ ສຽງຕູສຽງອີ່ຫຍັງກໍບໍ່ມີ ມີແຕ່ສຽງນົກ ຫຼືວ່າສຽງອີ່ຫຍັງ ຫຼາຍໆສຽງເນາະ. ໂອ້ ທຳມະຊາດມັນດີ ດີ ດີຂະໜາດເລີຍ. ໄປກັນຕໍ່ອີກ ນີ້. ນີ້ ໂອ້ ມີສາດຫວາ ນີ້ ໃຜເຮັດຫວາ? ໂອເຄທຸກຄົນ ແຕ່ກີ້ອັນເຂົາບໍ່ໄດ້ເຮັດໄຮ່ເຮັດສວນເນາະ ຈະເປັນປ່າໝົດ ມັນແບບນັ້ນແຫຼະທຸກຄົນ ເປັນພູໂລ້ນແບບນີ້ເລີຍ. ຈຸດປະສົງທີ່ຂ້ອຍໄປມັນພຸ້ນທຸກຄົນ ມັນຮອດພຸ້ນ ຈະລົງລຸ່ມອີກເນາະ. ປະສົງຄ່ອຍໄປເນາະ. ເດີນອອກຈາກບ້ານຂຶ້ນພູພຸ້ນເນາະ ເຫັນປາພຸ້ນ. ໂຕນີ້ມັນຮອດໂຕພູສູງໆເນາະ ພຸ້ນທຸກຄົນ. ເຮົາໄປທາງນີ້ ໄປມາຮອດຈຸດໂຕນີ້. ຕອນນີ້ເດີນຕໍ່ອີກ ມັນຮອດພຸ້ນທຸກຄົນ ຮອດພຸ້ນເດ້. ຈະລົງລຸ່ມອີກ ຈະຮອດຈຸດປະສົງທີ່ຂ້ອຍໄປ ທີ່ໄປເຍືອງຂຽດ ໃສ່ເບັດ. ເອົາ ເດີນຕໍ່ອີກທຸກຄົນ. ນີ້ ໂອ້ ເປັນພູໂລນນີ້ ຊິເຮັດທ່ອງທ່ຽວນີ້ໄດ້ເນາະ. ນີ້ ໂອ້ ມັນດີຫຼາຍເລີຍ. ໂອ້ ຜູ້ໃດວ່າຈູດ ເຫັນບໍ່ ເຂົາຈູດເນາະ. ມີ ແຖວບ້ານເຮົາກໍມີເຂົາໄປເນາະ ແຕ່ວ່າບໍ່ໄດ້ຮູ້ວ່າຜູ້ໃດທີ່ໄປເນາະ. ນີ້ ລົງລຸ່ມກະຫ້ວຍເນາະ ຫ້ວຍເດີທຸກຄົນ. ບໍ່ແມ່ນຫ້ວຍໂຕນີ້ເດີ ທີ່ບ່ອນຈຸດປະສົງທີ່ເຮົາໄປເນາະ. ຫ້ວຍໂຕນີ້ກະບໍ່ແມ່ນ. ໂອ້ ຫ້ວຍ ໂອ້ ພູຜາປ່າໄມ້ນີ້ ມັນດີຫຼາຍເນາະ. ໂອ້ຍ ນ້ຳກໍເປັນແນວນີ້ໝົດເລີຍທຸກຄົນ ຍາມເດືອນ 4 ແນວນີ້ໝົດນະ ນ້ຳ. ນີ້ ໂອ້ ເອົາ ໂອເຄທຸກຄົນ ເດີນກັນຕໍ່ອີກ ເດີນກໍໄປຂຶ້ນພູໂຕນີ້ອີກ ຈະເຫັນບໍ່ ເຮົາເຫັນ ເຂົາເອີ້ນວ່າໄປພຸ້ນອີກ. ໂອເຄ ໄປເລີຍ. ເດີນຂຶ້ນໂຕນີ້ມັນຈະຮອດເລີຍ ທີ່ພູໂລນອີກ ທີ່ບ່ອນເຂົາຈູດເນາະ ເຂົາຈູດພູໂລນ. ແປັບໜຶ່ງນະ. ເມື່ອຍຫຼາຍ ເມື່ອຍຫຼາຍເດ້ພີ່ນ້ອງເອີຍ. ຣີວິວໃຫ້ທຸກຄົນເບິ່ງທຳມະຊາດ. ນີ້ທຸກຄົນ ພຸ້ນ ເຮົາຂຶ້ນແຕ່ພຸ້ນເນາະ ມັນຈົນຮອດພີ້ເລີຍ ຈົນຮອດພີ້ມັນ ເຮົາໄປຍັງໜ້ອຍໜຶ່ງ ບ່ອນທີ່ເຂົາຈູດນັ້ນ. ເຂົາຈູດພູໂລນເນາະ. ນີ້ຈັກແນວໃດ ຈັກໃຜວ່າຈູດ ແຕ່ເຮົາໄປພຸ້ນ ເຮົາລົງລຸ່ມ ມັນບ່ອນເຮົາຢູ່ລົງລຸ່ມລະ ເຮົາສ້າງທີ່ພັກອີກ. ອັນນີ້ ໂອ້ ທຳມະຊາດ ສວຍສົດງົດງາມເລີຍ ມັນດີຂະໜາດເລີຍ. ນີ້ທຸກຄົນ ເຮົາເດີນມາຈາກບ້ານ ເຮົາໄປທາງພຸ້ນ ເຮົາໄປແຕ່ພຸ້ນມັນຮອດພີ້ເລີຍ ປະມານວົງໜຶ່ງພຸ້ນ. ມຶງເຫັນບໍ່ ມັນປ່າໆພຸ້ນ. ເຮົາເດີນມາຈາກບ້ານມັນຮອດຢູ່ນີ້ປະມານ 2 ຊົ່ວໂມງປາຍ ແຕ່ນີ້ມັນຮອດບ່ອນຈຸດປະສົງເຮົາຢູ່ເນາະ 3 ຊົ່ວໂມງນັ້ນແຫຼະ. ເດີນອີ່ຫຼີເດ້ ເຮົາເດີນ ຕອນນີ້ກະຄ່ອຍເດີນມັນກວ່າເດ້ ກວ່າ 3 ຊົ່ວໂມງ. ຕອນນີ້ມັນປະມານຈັກໂມງແນ່ 11 ໂມງ 12 ໂມງແລ້ວເດ້ທຸກຄົນ. ນີ້ 12 ໂມງ 7 ນາທີແລ້ວ ໂຕນີ້. ໂອ້ ອັນນີ້ໄມ້ໂຕນີ້ ແຕ່ກີ້ມັນເຂົາເຮັດໄຮ່ ມັນໃຫຍ່ໄດ໋ ໄມ້ໂຕນີ້. ໂຕນີ້ມັນຍັງແບບນີ້ແຫຼະ. ໂອ້ ສະໄໝບູຮານເຂົາເຮັດໄຮ່ເຮັດສວນ ມັນແບບປ່າໝົດ ມັນແບບນັ້ນແຫຼະ. ຈະເບິ່ງໄມ້ໂຕນີ້ ໂຕນີ້ມັນກົກໃຫຍ່ໆໂລດໂຕນີ້. ແຕ່ສະໄໝບູຮານເຂົາເຮັດໄຮ່. ໂອ້ ນົກ ບໍ່ຈັກວ່າຜູ້ໃດເປັນຄົນຈູດເນາະ. ໂອ້ ໄມ້ຍັງເນາະ. ນີ້ເບິ່ງ ນີ້ ຈັກຜູ້ໃດເປັນ ຫຼືວ່າຈູດໂຕນີ້. ນີ້ທຸກຄົນ ເບິ່ງນີ້ ນີ້ ໄປເລີຍ. ຈັກໃຜວ່າຈູດເນາະ ເຮົາກໍຍັງບໍ່ຮູ້ຄືກັນ. ນີ້ພີ່ນ້ອງ ໄມ້ ຫຼືວ່ານ້າບ່າວເຮົາຈູດໂຕນີ້ກະ ລາວຈູດມັນໝົດໂຕນີ້. ເບິ່ງ ກິນໂຕນີ້. ໂຕນີ້ຍັງດົນແລ້ວເດ້ ກວາງໄດ້ກິນໂຕນີ້ເດ້ພີ່ນ້ອງ. ນີ້ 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 ມັນດົນແລ້ວ ມັນກິນໂຕນີ້. ໃນນັ້ນແຫຼະເຂົາຈູດໂຕນີ້. ເຮົາຈະເຂົ້າປ່າໂຕນີ້ອີກ ຈະລົງມັນ ລົງຫ້ວຍປົງເລີຍ ຈະບ່ອນເຮົາຢູ່. ປ່າໂຕນີ້ແຫຼະ. ໂອ້ ຂ້ອຍກໍຈູດຄືກັນເດ້ ນີ້ ຂ້ອຍກໍຈູດຄືກັນເດ້ພີ່ນ້ອງ. ອັນນີ້ທຸກຄົນ ອັນເຂົາຈູດ ອັນແບບຢາກໄດ້ອັນ ໂຕນີ້ມັນຫ້ອຍກະທິງໄດ໋ ໂຕນີ້ມັນໃຫຍ່ໆ ໂຕນີ້ ນີ້ ສ່ຳນີ້ແຫຼະທຸກຄົນ. ອັນນີ້ຫ້ອຍກະທິງໄດ໋ໂຕນີ້. ນີ້ພີ່ນ້ອງ ໂອ້ຍ ມັນໃຫຍ່ສ່ຳນີ້ເລີຍ ຫ້ອຍກະທິງນີ້. ນີ້ ຫ້ອຍກະທິງ. ເດີນກັນຕໍ່ ນີ້ມັນຮອດແລ້ວ ຮອດຢູ່ທີ່ຕົ້ນໄມ້ທີ່ສູງໆ ໂຕນີ້ ເຮົາຈະໄປ ໄປເຮົາຈະລົງລຸ່ມ ໄປທຸກຄົນ ລົງລຸ່ມທີ່ຮອດຫ້ວຍທີ່ບ່ອນຈຸດປະສົງເຮົາຢູ່. ອັນນີ້ ໂອ້ ທຳມະຊາດມັນດີຫຼາຍເລີຍທຸກຄົນ. ອັນນີ້ເປັນເສັ້ນທາງໝູ່ບ້ານເຮົາເອງນີ້ ເສັ້ນທາງເນາະ. ອັນນີ້ເຮັດວ່າມັນແບບຕີນຊ້າງເນາະ ພາສາລາວເອີ້ນວ່າເຮັດອີ່ຫຍັງ ຫວຽດກະ năm chân voi ເຂົາຊື້ໂລລະ 50 ພັນ 30 ພັນ. ນີ້ ອັນນີ້ໂລລະ 30 ພັນເລີຍ ມັນແບບ ມັນໃຫຍ່ ອັນນີ້ປະມານ 2-3 ໂລ ຫຼື 4 ໂລ ກະໂລລະແສນ ເຂົາຊື້ໂຕນີ້. ມັນແບບນີ້ເນາະ ກະ ຫຼືວ່າໂລ 30 ພັນ ຫຼືວ່າ 20 ພັນ ນ້ອຍແບບນີ້ ປະມານ 4 ໂລ 5 ໂລ ກະໂລລະແສນເລີຍ ເຂົາຊື້. ໄປອີກພີ່ນ້ອງ. ນີ້ພີ່ນ້ອງ ເຮົາຈະລົງລຸ່ມມັນຮອດຫ້ວຍເລີຍ ປະມານຍ່າງ 20 ນາທີນະ ຈະຮອດ. ຢູ່ລຸ່ມຫັ້ນເປັນຫ້ວຍເລີຍ. ນີ້ພີ່ນ້ອງ ນີ້ຈະເປັນຫ້ວຍປ່ອງ. ນີ້ຈະເປັນຫ້ວຍປ່ອງເລີຍພີ່ນ້ອງ. ອັນນີ້ເອີ້ນວ່າກົບກັບຂຽດນີ້ມັນຫຼາຍໆໃນກາງຄືນເດ້ ພີ່ນ້ອງຕິດຕາມມັນໃນກາງຄືນ. ຄລິບນີ້ກະພຽງສ່ຳນີ້ແຫຼະພີ່ນ້ອງ, ກະພີ່ນ້ອງຕິດຕາມຄລິບຕໍ່ໄປອີກເນາະພີ່ນ້ອງ, ຄລິບອັນເຮົາສ້າງທີ່ພັກໂຕນີ້. ສ່ຳນີ້ແຫຼະພີ່ນ້ອງ, ເອົາ ບາຍບາຍ, ເຈີກັນອີກຄລິບຕໍ່ໄປ.